ນ້ອງກໍອອກແຕ່ ມ.ໃດເນາະ ອອກຮຽນ? ຮຽນຮອດຫ້ອງ ປ.5 ອອກ ເພາະວ່າບໍ່ມີເງິນ. ບາງມື້ກໍບໍ່ໄດ້ກິນເຂົ້າ ເບິດເຂົ້າຕອກຂອງເອື້ອຍອ້າຍ. ມີອ້າຍຮັກຕຽງທອງເພິ່ນມາ ເພິ່ນຊື້ໃຫ້. ເພາະວ່າໄດ້ຍິນບ່າວຍາວເພິ່ນເວົ້າເນາະ ພີ່ນ້ອງເນາະ ເພາະເຮືອນຂອງນ້ອງນີ້ເຂົາເຈົ້າຊິເຮັດໃຫ້ໃໝ່. ໂຕ ພໍ່ແມ່ພີ່ນ້ອງ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວກູຊົນນະບົດ ສປປ ລາວເນາະ ພໍ່ແມ່ພີ່ນ້ອງ. ມື້ນີ້ກໍມາອັບເດດເຮືອນທີ່ວ່າບ່າວກູກັບບ່າວອານົງມາຖ່າຍໃນມື້ກ່ອນເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ມີຜູ້ໃຫຍ່ໃຈບຸນເພິ່ນ ທັງບ່າວຕຽວທອງ ແລ້ວກະບ່າວລີ ແລ້ວກະບ່າວຍາວເນາະ ເພິ່ນສະໜັບສະໜູນເນາະ ຫຼືວ່າເຮັດເຮືອນໃໝ່ເນາະ ພໍ່ແມ່ພີ່ນ້ອງເນາະ ໃຫ້ເຮືອນເຂົາເຈົ້ານີ້ ຢູ່ທີ່ບ້ານອາລິງ ເມືອງທ່າແຕງ ແຂວງເຊກອງເນາະ. ແລ້ວກະມາຢູ່ກັບບ່າວເຈັບເນາະ ກັບບ່າວເຈັບ ແລ້ວກະນ້ອງ ນ້ອງອີ່ຫຍັງອັນນີ້? ບໍ່ ນ້ອງເດີມ. ໂອ້ ສະບາຍດີເດີບ່າວເຈັບ. ໂອ້ ສະບາຍດີ ສະບາຍດີ ສະບາຍດີ. ຄັກຫຼາຍກ້ອງ ທາງນີ້ກໍເຫັນນະ ທາງນັ້ນກໍເຫັນບໍ່? ອາກາດຮ້ອນເນາະ ທາງບ້ານເພິ່ນເນາະ. ຮ້ອນ. ມື້ນີ້ເຮົາກໍມາກັບທີມງານບ່າວລີ ແລ້ວກໍບ່າວອານົງ ແລ້ວກໍບ່າວຍາວ ແລ້ວກໍບ່າວເຈັບເນາະ. ໂດຍ. ມາທາງບ້ານນ້ອງເດີນເນາະ ແມ່ນບໍ່? ນ້ອງເດີມບໍ່? ແມ່ນ. ນີ້ເດ້ ໄມ້ຕົວນີ້ນີ້ ເຂົາເຈົ້າຊິເຮັດເຮືອນນ້ອງບໍ່? ແມ່ນ. ອໍ ໄມ້ນີ້ເຂົາຊື້ບໍ່ ຫຼືວ່າ ແມ່ນ ເຂົາຊື້ ຄົນໃນບ້ານໄປເລື້ອຍ? ເສັ້ນເທົ່າໃດ? ທີມງານເຮົາຊື້. ແມ່ນບໍ່? ແຕ່ວ່າບໍ່ຈື່ລາຄາ. ເສັ້ນໜຶ່ງເທົ່າໃດ ເສັ້ນໜຶ່ງ? ຈັ່ງອັນແລກຍັງວ່າບໍ່ຈື່ລາຄາ. ອໍ ໄປຊື້ມື້ນັ້ນ. ໄມ້ແປ້ນນີ້ເດ້ ນີ້ກໍແມ່ນຄືກັນບໍ່? ແມ່ນເບິດ ແມ່ນເບິດ ເຮົາຊື້ເບິດ. ອໍ ພໍ່ແມ່ຂອງນ້ອງບໍ່ມີບໍ່? ບໍ່ມີບໍ່? ບໍ່ມີ. ອໍ ພໍ່ກໍບໍ່ມີ? ບໍ່ມີ. ລາວມີແລ້ວ ແມ່ລາວເສຍແລ້ວ. ແມ່ລາວເສຍ. ອໍ ພໍ່ລາວກໍມີຄືກັນ ພໍ່ລາວເສຍ. ເສຍກັນ. ພໍ່ແມ່ເສຍເນາະ. ນີ້ບ່ອນນີ້ເປັນເຮືອນຂອງນ້ອງບໍ່? ແມ່ນ. ໂອ້ ນີ້ທ່ານຜູ້ຊົມ ນີ້ເປັນເຮືອນຂອງນ້ອງເນາະ ບ່ອນນີ້ເນາະ. ອັນຖາມນ້ອງອາຍຸຈັກປີແຫຼະ? 20 ປີ. 20 ປີ. ແມ່ນ. ນ້ອງກໍມີນ້ອງອີກບໍ່? ມີນ້ອງຊາຍ. ນ້ອງຊາຍ. ແມ່ນ. ອໍ ນ້ອງຊາຍຍັງຮຽນບໍ່? ບໍ່. ບໍ່ໄດ້ຮຽນ. ບໍ່ໄດ້ຮຽນແລ້ວ. ອອກແລ້ວ. ອອກແລ້ວ. ນ້ອງກໍອອກແຕ່ ມ.ໃດເນາະ ອອກຮຽນ? ຮຽນຮອດຫ້ອງ ປ.5 ອອກ ເພາະວ່າບໍ່ມີເງິນ. ບໍ່ມີ ຮຽນຫ້ອງ ປ.5. ບ່າວເຈັບມາຕະຫຼອດບໍ່ທາງນີ້ ບ່າວເຈັບ? ມາຕະຫຼອດ. ຄູ່ຈິ້ນ. ຄູ່ຈິ້ນເລີຍບໍ່? ນ້ອງບໍ່ນີ້ ແມ່ນບໍ່? ບໍ່ ບໍ່ແມ່ນ ນ້ອງຜູ້ດຽວ 18 ປີ. 18 ປີ. ໂອ້ ຫ່າງກັນແບບວ່າໄລ່ກັນຕິເນາະ ນ້ອງເນາະ. 2 ປີ. ໄດ້ຂ່າວວ່າທາງບ່າວລີບໍ່ ຊິເຮັດເຮືອນນີ້ ແມ່ນບໍ່? ບໍ່ ຫຼືວ່າເຮັດ ບ່າວຍາວ? ບໍ່ຂຶ້ນວ່າເຮັດ ແຕ່ວ່າເຮົາກໍກຳລັງປຶກສາຫາລືກັນ. ອໍ ກຳລັງຫາເງິນຄຳນີ້ແຫຼະ. ໂອ້ ແບບຫາເງິນ. ແມ່ນ. ຫາຜູ້ໃຫຍ່ໃຈບຸນມາຊ່ວຍເນາະ. ແມ່ນ. ອໍ ນີ້ເຮືອນເພິ່ນ ມື້ນັ້ນບ່າວຕຽງກໍມາເນາະ ທາງນີ້ແມ່ນບໍ່? ແມ່ນໆ. ອໍ ນີ້ແຫຼະເຮືອນຂອງເພິ່ນ ພີ່ນ້ອງເອີຍ ເຂົາເຈົ້າຊິເຮັດເຮືອນເນາະ ເພາະວ່າຕອນນີ້ຍັງຫາເງິນ ເງິນບໍ່ທັນຄົບ. ເສົາໄດ້ຊື້ແລ້ວບໍ່? ເສົາ ບ່າວເຈັບ. ແລ້ວ. ເສົາກໍຊື້ແລ້ວ ບັດໄມ້ແປ້ນ ມັນມີ ບັດນີ້ໃຜແຫຼະຜູ້ຊິເຮັດ ຈ້າງເຂົາບໍ່ ຫຼືວ່າຄົນໃນບ້ານເຮັດເຮືອນນີ້? ຈ້າງ. ຈ້າງບໍ່? ໂອ້ ຕ້ອງໄດ້ຈ້າງເຂົາເນາະນີ້. ຊິເຮັດບ່ອນນີ້ເລີຍບໍ່? ຈັ່ງວ່າບາງທີໄປເຮັດບ່ອນເຮັດ ໄປເຮັດ ບາງທີຢູ່ນີ້ ບາງທີຢູ່ຫັ້ນ. ບ່ອນນີ້ບໍ່ ກະເຊັດ ຫຼືວ່າບ່ອນ? ບໍ່ຮູ້ ແຕ່ວ່າຢູ່ໃສ. ນີ້ບ່ອນນີ້ກໍດິນເຈົ້າເລີຍບໍ່ ຫຼືວ່າດິນຄົນອື່ນບໍ່ນີ້? ບໍ່ ດິນຂອງເພິ່ນເອງ. ຮະ? ດິນເພິ່ນເອງ. ດິນເພິ່ນເອງ. ອໍ ດິນເພິ່ນເອງ ແຕ່ວ່າ ແຕ່ວ່າຄັບແຄບ ເວລາໄປມານະ. ຮະ? ຍາກ. ໂອ້ ແບບວ່າຊິໄປນີ້ ຕາມດິນໄປ. ຢູ່ນີ້ມີທາງ. ອໍ ມັນມີເສັ້ນທາງ. ເສັ້ນທາງໂຕນີ້ໄປໃສນີ້? ໄປສວນເຂົາບໍ່? ອໍ ໄປເຮືອນເຂົາ. ໂອ້ ເຮືອນຫຼັງນັ້ນບໍ່? ອໍ ບັດນີ້ຕາມແຜນເຂົາຊິວ່າເສັດຢູ່ໃສ? ບ່ອນນັ້ນບໍ່? ອັນນີ້ບໍ່ທັນເວົ້າກັນ. ບໍ່ທັນເວົ້າ. ມີແຕ່ຫາໃຫ້ມັນຄົບກ່ອນ. ໂອ້ ຈຶ່ງເວົ້າວ່າຊິຕັ້ງຢູ່ໃສ. ນ້ອງຫຍັງ? ນ້ອງເດີນບໍ່? ນ້ອງເດີນ. ໂອ້ ນ້ອງເດີນ. ເຂົາເຈົ້າຈະຫາເຮັດເຮືອນໃຫ້ນ້ອງເດີນເນາະ ພີ່ນ້ອງເນາະ ຢູ່ທາງບ້ານອາລິງບໍ່? ແມ່ນບໍ່? ບ້ານອາລິງ. ແມ່ນ. ບ້ານອາລິງ ເມືອງທ່າແຕງ ແຂວງເຊກອງເນາະ. ບ່າວເຈັບ ບ່າວອານຸງກໍມາຄືກັນເນາະ ແລ້ວກໍບ່າວລີ ບ່າວຍາວ. ແຕ່ກ່ອນພວກເຮົາກໍເຄີຍໄດ້ຮ່ວມງານກັນຄັ້ງໜຶ່ງເນາະ ທີ່ພຸ້ນແຫຼະ ທາງບ້ານ ທາງນາກຈຶງພຸ້ນເນາະ ກໍເຄີຍໄດ້ໄປກັນ ແລ້ວກໍທາງກະລຶມກໍເຄີຍໄດ້ໄປເນາະ ກັບບ່າວລີ ບ່າວຍາວ. ບ່າວເລ ບ່າວເລກໍໄປຄືກັນ. ນີ້ບ່າວເຈັບມາໃໝ່ ແຕ່ວ່າມາຕະຫຼອດບໍ່ ບ່າວເຈັບທາງນີ້? ມາຕະຫຼອດ. ເກືອບຄູ່ມື້ນະ. ແມ່ນບໍ່? ນີ້ກິນເຂົ້າແລ້ວບໍ່ນ້ອງ? ກິນເຂົ້າແລ້ວ. ໃສ ໄປເບິ່ງທາງເຮືອນເຈົ້າເບິ່ງ ທາງໜ້າອັນເບິ່ງ ໄປດິ. ໂອ້ ນີ້ເນາະ ນີ້ໆ ບັດຢູ່ໃນນີ້ນອນຈັກຄົນນ້ອງ? ສອງ ກັບນ້ອງຊາຍ. ສອງຄົນ. ແມ່ນ. ກັບນ້ອງ. ແມ່ນ. ບັດໄຟເດ ບັດແບບໄຟຟືນເດ ກະໃຊ້ຢູ່ບໍ່ໄຟ? ໃຊ້ໄດ້ຢູ່ບໍ່? ໃຊ້ໄດ້ຢູ່. ໂອ້ ໃຊ້ໄດ້ຢູ່. ບັດແຕ່ລະເດືອນນີ້ຈ່າຍເທົ່າໃດ? ໄຟຈ່າຍ ຄ່າໄຟ ຫຼືວ່າເອົານຳເຂົາ ເອົາ ຕໍ່ນຳເຂົາ? ຕໍ່ນຳເຂົາ. ບັດເຂົ້ານ້ຳເດ ມີຢູ່ບໍ່ເຂົ້ານ້ຳ? ຕອນອ້າຍຮັກຕຽງທອງຍັງບໍ່ທັນໄດ້ມາ ບາງມື້ກໍບໍ່ໄດ້ກິນເຂົ້າ ເບິດເຂົ້າຕອກຂອງເອື້ອຍໃຫ້. ແບບມີອ້າຍຮັກຕຽງທອງເພິ່ນມາ ເພິ່ນຊື້ໃຫ້. ໂອ້ ບ່າວຕຽງທອງເພິ່ນມາແລ້ວເພິ່ນກໍຊື້ໃຫ້. ແມ່ນ. ຈັກສອບເພິ່ນເອົາໃຫ້? 30 ໂລບໍ່? 30 ໂລ. ແມ່ນ. ໂອ້ ອັນນີ້ບໍ່? ແມ່ນບໍ່ຫັ້ນ? ພຸ້ນ. ໂອ້ ໂຕພຸ້ນບໍ່? ແມ່ນ. ໂອ້ ບ່ອນກະຕິກນ້ຳຫັ້ນເນາະ. ແມ່ນ. ແຕ່ບ່າວຕຽງທອງມາແລ້ວ ເພິ່ນໃຫ້ຫຍັງແດ່? ບ່າວຕຽງທອງໃຫ້ຫຍັງ? ຫຼາຍຢ່າງ. ຫຼາຍ ຫຼາຍຢ່າງ. ເຂົ້າເພິ່ນກໍໃຫ້ເນາະ. ແມ່ນ. ບັດນີ້ເຮືອນນີ້ ຕາມທີ່ບ່າວໂກໄດ້ຍິນນີ້ແມ່ນວ່າ ມີຜູ້ໃຫຍ່ໃຈດີເພິ່ນຊິເຮັດໃຫ້ແມ່ນບໍ່? ນີ້ ເພາະວ່າໄດ້ຍິນບ່າວຍາວເພິ່ນເວົ້າເນາະ ພີ່ນ້ອງເນາະ ເພາະເຮືອນຂອງນ້ອງນີ້ເຂົາເຈົ້າຊິເຮັດໃຫ້ໃໝ່. ເຮົາກໍຢູ່ສອງຄົນບໍ່ຢູ່ນີ້ນີ້? ແມ່ນ ຢູ່ສອງຄົນ ກັບນ້ອງເຈົ້າ. ບັດເຮັດໄຮ່ເຮັດນາຢູ່ບໍ່? ບໍ່. ບໍ່ໄດ້ເຮັດ. ນາບໍ່ມີ. ນາບໍ່ມີ. ແມ່ນ. ສວນໃນແບບສວນກາເຟເດ້ ເຮັດຢູ່ບໍ່? ສວນກາເຟກໍບໍ່ມີ ມີແຕ່ປູກມັນ ແຕ່ບໍ່ຫຼາຍ. ດິນໜ້ອຍດຽວ. ດິນໜ້ອຍດຽວ. ແມ່ນ. ອໍ ນ້ຳນີ້ນ້ຳບາດານບໍ່ນີ້ ແມ່ນບໍ່? ນ້ຳປະປາ. ນ້ຳປະປາ. ແມ່ນ. ແຄ່ນີ້ເນາະ ຍັງມີນ້ຳເນາະ ທາງນີ້ເນາະ. ແມ່ນ. ມື້ນັ້ນຂ້ອຍມາກໍບໍ່ເຫັນເຈົ້າ ມື້ນັ້ນຂ້ອຍມາກັບບ່າວອະນຸມື້ນັ້ນ ຕອນເຮືອນຫຼັງນີ້ ຕອນເຂົາເຈົ້າຍັງບໍ່ທັນໄດ້ ຕອນບ່າວຕຽງທອງຍັງບໍ່ທັນໄດ້ມາ ຂ້ອຍກໍມາຄືກັນຫັ້ນ. ຕອນນັ້ນຂ້ອຍຢູ່ທົ່ງຫວາຍ. ທົ່ງຫວາຍ. ແມ່ນ. ອໍ ຢູ່ຫັ້ນເຮືອນພີ່ນ້ອງບໍ່ ຢູ່ຫັ້ນ ເຈົ້າຢູ່? ແມ່ນ ຢູ່ເຮືອນເອື້ອຍ. ເຮືອນເອື້ອຍ. ແມ່ນ. ເພາະວ່າບໍ່ມີເຂົ້າກິນເລີຍໄປຢາມເອື້ອຍ. ໂອ້ ແບບວ່າບໍ່ມີເຂົ້າກິນແລ້ວກໍໄປຢູ່ນຳເອື້ອຍເນາະ. ແມ່ນ. ໂອ້ ໂດຍໆ ນີ້ເຮືອນຊານບ້ານຊ່ອງເພິ່ນ ພໍ່ແມ່ພີ່ນ້ອງເອີຍ ນີ້ບໍ່? ໂອ້ ເພິ່ນກໍຢູ່ກັບນ້ອງຢູ່ນີ້. ແລ້ວບັດຢູ່ແຕ່ຫັ້ນ ພໍດີບ່າວຕຽງທອງມາ ກໍເລີຍຍ້າຍມານີ້ເນາະ. ແມ່ນ. ພໍດີເຈີກັນເລີຍ ຂ້ອຍເມືອເພິ່ນກໍມານີ້. ໂອ້ ແບບເຈີກັນເລີຍ. ແມ່ນ. ນີ້ແຫຼະເນາະ ເຮືອນນ້ອງເດີນເນາະ ພີ່ນ້ອງເນາະ ມີຜູ້ໃຫຍ່ໃຈດີເພິ່ນໄດ້ຝາກເງິນທາງບ່າວອານົງ ແລ້ວກໍບ່າວລີບໍ່? ບ່າວລີເພິ່ນມາຖ່າຍແລ້ວບໍ່ ຫຼືຍັງ? ຍັງ. ຍັງ ມີແຕ່ບ່າວຕຽງທອງເນາະ. ແມ່ນ. ແລ້ວກໍບ່າວເຈັບ ບ່າວເຈັບເພິ່ນກໍມາແລ້ວ ພີ່ນ້ອງເອີຍ. ນີ້ເຮືອນຊານບ້ານຊ່ອງຂອງນ້ອງເພິ່ນ. ແລ້ວກໍມີໄມ້ເນາະ ທີ່ເຂົາເຈົ້າຈະເຮັດເຮືອນໃຫ້ນ້ອງເພິ່ນນີ້ ມີໄມ້ປີກບໍ່ ເສດ. ປະມານບໍ່ຮູ້ ຕອນນີ້ກໍແປວ່າເງິນຍັງບໍ່ທັນໄດ້ຄົບເນາະ. ແຕ່ຢູ່ບ່ອນເຈົ້າຢູ່ນີ້ ດິນຂອງເຈົ້າເອງບໍ່ ຫຼືວ່າດິນຄົນອື່ນ? ດິນ ດຽວນີ້ດິນຂ້ອຍເອງ. ໂອ້ ບ່ອນນີ້ນີ້ບໍ່? ແມ່ນ. ໂອ້ ດິນເຈົ້າເອງເນາະ ແລ້ວເຂົາຊິເຮັດເຮືອນ ອາດຈະຮູ້ບໍ່ ບ່ອນເຂົາຊິເຮັດເຮືອນຫັ້ນນະ? ບໍ່ ບໍ່ຮູ້. ບໍ່ຮູ້. ນີ້ພີ່ນ້ອງ ເຂົ້າ 30 ໂລບໍ່ ບ່າວຕຽງທອງໃຫ້ເຈົ້າ? ແມ່ນ. 30 ໂລ. ເຈົ້າບໍ່ ຜູ້ທີ່ວ່າບ່າວຕຽງທອງພາໄປຊື້ເຄື່ອງມື້ນັ້ນແມ່ນບໍ່? ບໍ່ແມ່ນ ນ້ອງສາລີ. ນ້ອງສາລີ. ແມ່ນ. ໂອ້ ນີ້ນະພີ່ນ້ອງເອີຍ ເຮືອນເພິ່ນ ໂອ້ໂຕ. ເອົາ ພໍ່ແມ່ເຈົ້າ ອັນນີ້ຂໍອະນຸຍາດຖາມເດີ ພໍ່ແມ່ເຈົ້າເສຍຕອນອາຍຸຈັກປີ? ຈະຈັກບໍ່ ຈື່ບໍ່? ຕອນພໍ່ເສຍເຮົາຍັງນ້ອຍ ຕອນແມ່ເສຍກໍບໍ່ໃຫຍ່ປານໃດ. ຍັງນ້ອຍ. ເອົາ ບັດນີ້ ອັນນີ້ຖາມຊື່ໆເດີ ພໍ່ກັບແມ່ຜູ້ໃດເສຍກ່ອນກັນ? ພໍ່ເສຍກ່ອນ. ພໍ່ເສຍກ່ອນ. ແມ່ນ. ພໍ່ເສຍກ່ອນພີ່ນ້ອງເອີຍ. ວ້າໂທ້ ບໍ່ຕິ ຕ້ອງໄດ້ເອົາຜ້າກັ້ງເອົາ. ກາງຄືນກໍໜາວຢູ່ບໍ່? ໜາວ. ເອີ ມີບໍ່ຜ້າຫົ່ມອີ່ຫຍັງ? ມີ. ຜ້າຫົ່ມອ້າຍຕຽງທອງເພິ່ນຊື້ມາໃຫ້ອັນໜຶ່ງ. ອໍ ບ່າວຕຽງທອງເພິ່ນຊື້ຜ້າຫົ່ມມາໃຫ້. ແມ່ນ. ສາດເດ້? ສາດມີຄືກັນ ຂອງເຂົາໃຫ້. ແຕ່ເບື້ອງນັ້ນຄືຊິໜາວແຫຼະເນາະ ເຫັນບໍ່? ໜາວ. ມັນແປວ່າມັນໄປເບິດແລ້ວເບື້ອງນັ້ນຫັ້ນ. ໂອ້ໂທ້ ໂຫດອີ່ຫຼີພີ່ນ້ອງເອີຍ. ເບິ່ງທາງໃນນີ້ເດີພີ່ນ້ອງເດີ ພຸ້ນນະ. ໂອ້ ນີ້ ເຫັນບໍ່? ໂອ້ ໃຊ້ໄຟອັນນີ້ເອົາບໍ່? ໄຟກັນແສງເອົາບໍ່? ແມ່ນ. ໃຊ້ໄຟກັນແສງເອົາພີ່ນ້ອງເອີຍ ທາງນີ້. ບັດໄຟຟ້າເພິ່ນກະໄດ້ ໃຊ້ໄດ້ຢູ່ບໍ່ດອກໂຕນັ້ນ? ໃຊ້ໄດ້ຢູ່. ໂອ້ ໃຊ້ໄດ້ຢູ່. ບັດມື້ກະ ມື້ນີ້ກິນແລ້ວຕິເຂົ້າມື້ນີ້ນີ້? ກິນເຂົ້າແລ້ວ. ບ່າວຕຽງທອງເພິ່ນເອົາເຂົ້າ 30 ໂລບໍ່ ໃຫ້ເຈົ້າບໍ່? ແມ່ນບໍ່? ແມ່ນ. 30 ໂລພີ່ນ້ອງ. ນີ້ລະເນາະ ຢູ່ເຮືອນເພິ່ນ. ຫັ້ນກະພີ່ນ້ອງເຈົ້າບໍ່ ເບື້ອງນັ້ນ ບໍ່ແມ່ນບໍ່? ບໍ່ແມ່ນ. ບໍ່ແມ່ນ. ບັດແຕ່ລະມື້ເດ ນ້ອງກະໄປເຮັດວຽກ ໄປຮັບຈ້າງຢູ່ບໍ່ທາງນີ້? ບາງມື້ກໍໄປຮັບຈ້າງ. ຮັບຈ້າງ. ບາງມື້ກໍໄປຊ່ວຍເອື້ອຍ. ຊ່ວຍເອື້ອຍເຈົ້າ. ແມ່ນ. ເອື້ອຍເຈົ້າກໍເຮັດໄຮ່ເຮັດນາຢູ່ບໍ່? ເຮັດຢູ່ ແຕ່ບໍ່ຫຼາຍ ເພາະວ່າດິນມັນນ້ອຍ. ສວນກາເຟເດ ເຮົາບໍ່ໄດ້ເຮັດບໍ່ ສວນກາເຟອີ່ຫຍັງ? ບໍ່. ນີ້ແຫຼະພີ່ນ້ອງເອີຍ. ປ້າ ເບິ່ງທາງລຸ່ມພີ່ນ້ອງ. ໂອ້ ນີ້ບໍ່ເສົານີ້ຫວາ? ແມ່ນ. ເສົາ ສີ່ເສົາແຫຼະພີ່ນ້ອງເອີຍ ໄດ້ສີ່ເສົາ. ເຂົາຊື້ດົນແລ້ວບໍ່ ຫຼືວ່າມື້ບ່າວຕຽງທອງມາເຂົາຊື້? ເສົາຫັ້ນບໍ່? ເອີ ພວກໄມ້ນີ້ນະ. ໄມ້ຕົວນີ້ມື້ວານເຂົາໄປສົ່ງ. ເອີ ມື້ວານນີ້ນີ້. ແມ່ນ. ບັດເສົາຫັ້ນເດ ດົນແລ້ວບໍ່ເຂົາມາສົ່ງ ຫຼືວ່າພ້ອມກັນເລີຍ? ດົນ. ມີນຳອ້າຍຮັກຕຽງທອງເພິ່ນມາເຫັນ. ເສົາ ເຂົາກໍຊື້ເສົາແຫຼະພີ່ນ້ອງ ກຽມເຮັດເຮືອນໃຫ້ນ້ອງເພິ່ນເນາະ. ນີ້ ເອົາ ກະສ່ຳນີ້ເດີພີ່ນ້ອງເດີ. ເອົາ ຂອບໃຈເດີນ້ອງເດີ. ໂດຍ ຂອບໃຈຄືກັນ. ນີ້ແຫຼະພີ່ນ້ອງເອີຍ ເຮືອນນ້ອງເດີນເນາະ ຢູ່ບ້ານອາລີງ ເມືອງທ່າແຕງ ແຂວງເຊກອງເນາະ. ຜູ້ໃດໄດ້ເຫັນຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວໂກ ເພາະວ່າບ່າວໂກມາຄັ້ງແລກເນາະ. ຖ້າວ່າແຕ່ກ່ອນເຮົາກໍເຄີຍຮ່ວມງານກັນກັບບ່າວລີ ບ່າວອານົງ ແລ້ວກໍບ່າວຕຽງເນາະ. ແຕ່ກ່ອນເຮົາກໍເຄີຍຮ່ວມງານພຸ້ນແຫຼະ ໄປທາງເມືອງດັກຈຶງພຸ້ນແຫຼະເຮົາໄປເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເນາະ.